ໄປນອນແລ້ວເຂົາກໍບອກວ່າບໍ່ຕ້ອງໄປມອຍ ມອຍນີ້ຜ່າປັດຄໍເລີຍຊັ້ນ. ມີຄວາມຈິງເຫັນນີ້ ມີແຕ່ ແມ່ນ. ໂອ້ ຍັງມັນຍັງ ຕິກມາ ໄປລົດໄປກັບຊິນິວ່າຊັ້ນ. ປ້າ ແລ້ວ ແລ້ວເປັນຊະແລ້ວວ່າ ມັນມີຄືບໍ່ມັກກັນຫວາ? ໄອ້ຕິກມັນວ່າຂ້ອຍມັນບໍ່ແຂງ ວ່າຂ້ອຍນ້ອຍ. ກົມນັ້ນ ບໍ່ແຂງ ວ່າກົມນີ້ ແລ້ວວ່າເອົາມືນີ້. ວ່າຂ້ອຍນ້ອຍ ຊິບໍ່ໄດ້ເຈີແລ້ວ ກົມ. ໂອ້ຍ ຊິບໍ່ໄດ້ ມື້ນີ້ກໍຊິແມ່ນມີແຕ່ ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີທ່ານຜູ້ຊົມ. ເປັນຈັ່ງໃດຄືໄດ້ຍິນອັນໄອ້ຄູນມານີ້? ໂດຍ ເບິ່ງມ່ວງນີ້ ອັນນີ້ອ້າຍອັນຈຸໜຶ່ງ ເຂົາໄປເຫັນກໍເປົາໜຶ່ງ. ຢູ່ໃສ? ໄປບໍ່ຫຼາຍຫຼອກ ມາຖາມຂ້ອຍ ນ້ອງບໍ່ໄດ້ໄປຫາລະ ມັນໃຫຍ່ ມັນໄວ້ສັກເບັດບໍ່ໄດ້ລົມຂ້ອຍ ມັນປຶບໆໆເລີຍ. ຂ້ອຍຢ້ານສຸດກໍ ໄປ ໄປມາ ໄປຫຼິ້ນນຳມັນ. ບໍ່ຢ້ານລະ ອັນນີ້ອັນເປັນຂອງແທ້ເອົາ ບໍ່ກ້າໄປຫຼອກຂ້ອຍ ຢ້ານສຸດລະ. ບໍ່ຢ້ານ ພີ່ນ້ອງກັນ. ສາວລີກິນເຂົ້າແລ້ວບໍ່ນ້ອງ? ຍັງ. ນ້ອງກິນເຂົ້າແລ້ວບໍ່? ກິນແລ້ວ. ເອົາ ລູກຊາຍນອນລະ? ບໍ່ ລູກຊາຍໄປທ່ຽວກິນໝາກມ່ວງນີ້. ໂອ້ ພຸ້ນ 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 ນີ້ລະ. ອ້າຍຊົງກິນເຂົ້າແລ້ວເນີ ອ້າຍຊົງ? ໂອ້ ກິນແລ້ວນີ້. ອັນນີ້ເປັນຄົນດີແລ້ວ ນ້ອງລົມແລ້ວເດ້ ລົງໄປຍົງແລ້ວເດ້. ເນີ ໂອ້ ອ້າຍຍົງເປັນຄົນດີແລ້ວ ລົມແລ້ວ ວ່າຕົ້ນຊົ່ວ ທຳຊວນອີນີ້ຄ່ອຍໄປແລ້ວ ຄ່ອຍຊວນແລ້ວ. ລູກຍົງ ລູກຍົງກິນເຂົ້າແລ້ວ? ກິນແລ້ວນະ. ໂອ້ ເຄື່ອງງາມໆນີ້. ລູກຊອກຫຍັງລູກ? ໂອ້ ໄມ້ປາຍເລື່ອຍ ອັນໄມ້ເປື່ອຍຫຼາຍ ໄມ້ປາຍເລື່ອຍ ໄມ້ເປື່ອຍຫຼາຍ ງາມໆ. ໄປ ຫຼານຂຶ້ນລົດ ຫຼານ. ໄປຫາ ຖ້າຫຼານນີ້ໄປ ຂີ່ລົດໄປ ແລ້ວກໍຂີ່ລົດຊິງຫັ້ນເຮົາ. ປໍໂທ້ ໄອ້ຄູນໄດ້ຫຼາຍກະດອກ. ເອົ້າ ຄົນເພິ່ນໄປໃສ? ຢູ່ ໂອ້ໂທ້ ໄອ້ຄູນໄດ້ຫຼາຍເນາະ. ອ້າຍ ມື້ອື່ນຂາຍໃຫ້ເຂົາ. ອ້າຍຄົນຂາ ເຈົ້າຂາຍ. ໂອ້ ໄດ້ຫຼາຍເນາະ. ຊ່ຳນີ້ນ້ອງເປ້ມາເນາະ. ໄອ້ຄູນ ໄດ້ຫຼາຍກະດອກ. ໄອ້ຄູນ ເຫຼົ້າຢູ່ນີ້ແລ້ວ ຂາຍຄູນ. ອ້າຍເອົາເຫຼົ້າມາໃຫ້ລະເດີ. ອັນ ອ້າຍຂໍກິນສີ່ໜ່ວຍເດີ. ນ້ອງ ໄປເອົານູນ ເອົາ 25 ໜ່ວຍເດີ ໄດ້ບໍ່? ເອົາຫ້າໜ່ວຍໄດ້ບໍ່? ສ່ຳນີ້ຮະ ພໍດີ. ອ້າຍຄູນ ອ້າຍບຸນນະ ໂດຍ ໄອ້ຄູນແຮງຂະໜາດ ໂອ້ ກິນ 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 ເຫຼົ້າແລ້ວ ເນາະ. ສອງຄົນນີ້ຖືກກັນດີຂະໜາດເລີຍເນາະ. ເອົາເດີ ເອົາ ພາກັນລົມກັນເດີ. ອ້າວ ອ້າຍໄປຫຍັງວະ? ອ້າຍ ອັດຄລິບກ່ອນ ໃຫ້ອ້າຍອັດຄລິບກ່ອນ. ໂອ້ ໄປຫຍັງລະ ອ້າຍບໍ່ທຸກຢ່າງລະ ເພິ່ນອັດຄລິບ. ໄປມາອ້າຍຄູນ. ເຫັນ ໂອ້ຍ ເພິ່ນຫາອັດຄລິບວ່າຊັ້ນ ໄອ້ນູນ. ເອົາ ລາວນະ ໄອ້ຄູນ ໂດຍ ອັນຫຍັງເກາະ ນ້ອງວ່າຢາກໄດ້ເຫຼົ້າເດີ. ນີ້ ອ້າຍຊິ ອ້າຍຝາກມາ ແລ້ວປັນເຄິ່ງ ໄອ້ຄູນອັນໜຶ່ງ ໄອ້ນູນອັນໜຶ່ງ. ຢ່າ ຊອກຄຳນ້ອຍກິນເດີ. ກິນ ຄຳນ້ອຍກິນເປັນຊິບ້າກໍຄຳນ້ອຍນະ. ໃຊ່ ໄປໃສລະຄຳນ້ອຍນະ? ນອນລະ ວ້າ ນອນຢູ່ໃນແລ້ວ. ໂອ້ ຄົນໄປຊວນ ນ້ອງຊວນກິນເຫຼົ້າ ບໍ່ຍັງບໍ່ປາກ ເມື່ອຍນະ ເມື່ອຍ ໂອ້ເນາະ ເປນັ້ນມາເມື່ອຍເນາະ. ໄກ່ດັບ 40 ໂລ ແລ້ວອັນ ຍັງໃສ່ຢູ່. ຢ່າ ອັນຊະໃດ ມື້ອື່ນອ້າຍຂາຍໃຫ້ບໍ່? ມື້ອື່ນແລ້ວອ້າຍຂາຍນະ. ອ້າຍໂພດຂາຍໃຫ້ເດີ. ຂາຍທີ່ເປັນເນື້ອພຸ້ນນີ້ ພັນເນື້ອ. ບໍ່ ໂພດຂາຍແຕ່ເງິນດີກວ່າອັນ ຂາຍເນື້ອພຸ້ນ. ອ້າຍຊິມື້ເຊົ້າອ້າຍອັດຄລິບຖ່າຍໃຫ້ ເພາະວ່າເນາະ ອັນຢ່າ ອັນໄອ້ນູນ ໄອ້ນູນນອນໃສ? ໄອ້ນູນນອນພຸ້ນເດີ. ແລ້ວອັນນັ້ນເດ ອັນອ້າຍເຟືອງເຮົາກໍນອນນຳພຸ້ນ. ນອນນຳກັນນະ. ນອນນຳກັນນະ ຮັກແພງກັນ. ຄັນວ່າເຂົາພໍ່ບຸນໄທມາກະໃຫ້ເຂົານອນໃນ ເຮົານອນນອກເນາະ. ໂດຍ. ມັນຄືວ່າແຫຼະ ເຂົາບໍ່ລຳບາກດອກເນາະ. ເຂົາບໍ່ນັ້ນມາກໍນອນນຳຫັ້ນກໍໄດ້ ນອກກໍໄດ້ ເຕັມທາງນອກ ທາງນອກ ທາງນອກ ເຂົາແບບວ່າເຂົາມາຊົ່ວຄາວຊື່ເຮົາຜູ້ປະຈຳເດ້. ແມ່ນ. ເຮົາຜູ້ປະຈຳ ເຮົາເຮັດນອນຫຍັງ ນອນໃຫຍ່ໆກໍໄດ້. ເພາະວ່າເຂົາມາແລ້ວກໍເຂົານອນຢູ່ໃນກໍນອນນອກ. ເຂົາມາເນາະ ອັນນັ້ນເຂົາບໍ່ມາກໍນອນໃນ. ໂອ້ຍ ຄືຊິຍາກກໍຊິມາເນາະ ມັນຄືຊິຍາກ ມີແຕ່ເຮົານັ້ນແຫຼະ. ມານີ້ກໍໄປ. ເອົາເດີ ອ້າຍຄົນ ຂ້ອຍກິນຖ່ານເດີ. ເທີ ຢ່າ ເພງຫັ້ນນີ້ສຸພາກັນປຶ້ນແຮງເດີ ອ້າຍນອນກໍເດີ ອ້າຍເມື່ອຍ ອ້າຍຂັບລົດມາໝົດມື້ແລ້ວມື້ນີ້. ເຕັ້ນ ເຕັ້ນ ລຸງຕັງ ລຸງຕັງ. ຄັນເປີດແລ້ວບໍ່ເປີດອີກ ເອົາບໍ່ນະ. ຢ່າ ເອົາມາ ຢ່າ ພາກັນມາກິນພີ້ ແມ່ນ ນີ້ ແມ່ນແຫຼະ ຊິກິນໄດ້ກໍບໍ່ຫ້າມດອກ ມາກິນພີ້ເອົາເນາະ. ກິນຢູ່ນີ້ ນ້ອງຊິໄປເອົາຕູ້ ແລ້ວຂ້ອຍຊິເປີດຢູ່ນີ້. ນີ້ ອັນນີ້ກໍປິ່ນ ອັນນີ້ກໍປິ່ນໄປຊິນີ້ເລີຍນີ້. ເອົາ ບໍ່ເປັນຫຍັງເດີອ້າຍເດີ. ໂດຍ ບໍ່ເປັນຫຍັງ. ບໍ່ແມ່ນນ້ອງ ນ້ອງເວົ້າຜິດກັນ. ຖືວ່າມື້ນີ້ນີ້ ມື້ນີ້ອ້າຍດີໃຈເຫັນພວກນ້ອງເຮັດວຽກ ໂອ້ ພີ່ນ້ອງເອີຍ ບໍ່ໄດ້ບອກ ພາກັນເຮັດຊົມເຊີຍເດ້. ເກືອຄົບແລ້ວບໍ່? ອ້າຍ. ໂດຍ. ແລ້ວກໍເລົ່າຫັ້ນ ແລ້ວກໍແມ່ຍິງນຳກັນນຳ ປິ່ນນຳນ້ອງກິນເລີຍ. ໂດຍ ໂດຍ ໂດຍ. ແມ່ນໆ ແຕ່ວ່າຂໍຢ່າງດຽວເດີ ຢ່າສົ່ງໃຫ້ຄຳນ້ອຍກິນເດີ. ຂໍນຳແທ້ໆ ໂດຍ. ເບິ່ງຄຳນ້ອຍມັນລຸກມາແລ້ວ ນ້ອງດ່າແຮງ ບໍ່ຕ້ອງຢືນຕື່ນເດີ. ແລ້ວຄຳນ້ອຍ ຄຳນ້ອຍ ໂດຍ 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 ຄຳນ້ອຍແທ້ ບໍ່ຢາກ ບໍ່ຢາກ ພາກັນກິນຫັ້ນກັນກິນນີ້ແຫຼະ ຄຳນ້ອຍຊິລຸກມາ. ບໍ່ ຂ້ອຍຊິດ່າ ໂອ້ ຄຳນ້ອຍ. ນີ້ ຊິດ່າກໍລົງໄປພຸ້ນເລີຍ. ກິນຢູ່ພຸ້ນເອົາເດີ ນີ້ ເອົາອັນນີ້ອອກໄປ ໄປມັດພຸ້ນເນາະ. ໂດຍ. ເຫຍື່ອໃສ່ພຸ້ນ. ຢ່າ ເອົາໄວ້ຊິນີ້ລະ ມັນມີແມງໄມ້ຕົກຊະນີ້ເນາະ ໝົດ. ເຮົາໃສ່ກາງໆແບບນີ້ເລີຍ ໃສ່ແບບນີ້ໄປພຸ້ນ. ໂອ້ ອ້າຍຄູນ ອ້າຍຄູນ ອ້າຍນຸ່ນດີໃຈ ມັນມີຫຼາຍຄົນພີ່ນ້ອງເອີຍ ເຮີ້ຍ. ຍິນເຂົາບອກ ແມ່ເສິກເຂົາບອກວ່າເຈົ້າເປັນຫົວໜ້າແລ້ວຂ້ອຍ. ອ້າຍນຸ່ນນະເນີ. ໂດຍ. ແທ້ ຄັນຕົວເອງຢູ່ນີ້ເປັນຫົວໜ້າ ໂອ້ ຢາກເປັນຫົວໜ້າແລ້ວຢູ່ນີ້ຕະຫຼອດເດີ. ອ້າຍບໍ່ ອ້າຍບໍ່ນຳ. ໂດຍ. ວ່າຢູ່ ອ້າຍບ່າວນຸ່ນຢູ່ປ່າບໍ່ເປັນຊະນະ. ແມ່ນໆ ຄັນຢູ່ປ່າແລ້ວບໍ່ເປັນຫົວໜ້າ. ຢູ່ບ້ານນີ້ເປັນຊະນະແລ້ວ. ໂອ້. ຮັກເບິດກໍຢູ່ບ້ານພຸ້ນນະ. ໂດຍ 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 ນັ້ນແຫຼະ ຄັນເຮົາໄປຢູ່ປ່າແລ້ວເຮົາບໍ່ເປັນຫົວໜ້າ. ໂດຍ. ຄັນເຮົາຢູ່ບ້ານນະເປັນຫົວໜ້າເດີ. ໂດຍ. ແຕ່ງຕັ້ງເປັນຫົວໜ້າ. ໂອ້ ເນຍມັນວ່າກັນໄປ ໄປໝອດ ເອົາມີດປາດຄໍ. ມັນໂທລາຍງານມາ ເອົາອ້າຍ ບໍ່ຕ້ອງເວົ້າເລື່ອງອັນມັກອີຕິກເດີນ້ອງ. ແລ້ວກໍມື້ນີ້ອັນ ແລ້ວເຂົາກໍໜີໄປນອນ ແລ້ວເຂົາກໍບອກວ່າບໍ່ຕ້ອງໄປມອຍ ມອຍນີ້ພາປາດຄໍເລີຍຊັ້ນ. ມີຄວາມຈິງຫັ້ນນີ້. ມີແຕ່ ແມ່ນ. ໂອ້ ນີ້ມັນ ຕິກມາ ໄປລົດໄປກັບຊິນິວ່າຊັ້ນ. ປາດ ແລ້ວເປັນຊະແລ້ວວ່າ ມັນມີຄືບໍ່ມັກກັນຫວາ? ໄອ້ຕິກມັນວ່າຄວາຍມັນບໍ່ແຂງ ວ່າຄວາຍນ້ອຍ. ກົມນັ້ນ ບໍ່ແຂງ ວ່າກົມນີ້ ແລ້ວວ່າເອົາມືນີ້ ນີ້. ວ່າຄວາຍນ້ອຍ ຊິບໍ່ໄດ້ເຈີແລ້ວ ກົມ. ໂອ້ຍ ຊິບໍ່ໄດ້. ມື້ນີ້ກໍຊິແມ່ນມີແຕ່ແປງລາກໄອ້ຊົງຫັ້ນ ເຮົາເນາະ ຄັນວ່າເຂົາມັກນະເນາະ. ເອົາແຕ່ຄວາມຮັກ ຄວາມມັກເຂົາແຫຼະເນາະ ຄັນເຂົາມັກກະນີ້ແຫຼະ ເຜົ່າຕໍ່ເຜົ່າເຂົາເອົາກັນແຮງດີເດ້. ຂ້ອຍກໍຍັງວ່າ ເຮີມັນກິນນຳອັນນ່າ ຢາຂ້ອຍຕົ້ມນີ້ ປະມານອາທິດປາຍນີ້ ຄືເປັນ ເປັນຊັ້ນໃດ? ເອົາ ແຂງ ໂອ້ ນີ້ຂ້ອຍໄປເກັບມາເມື່ອກີ້ຄົບໝົດແລ້ວ. ຕົ້ມໝໍ້ນະ ເອົາໄປກິນເວີຍ. ມື້ນີ້ນອນບໍ່ຫຼັບໝົດຄືນເດ້ ຈັ່ງໃດ? ເບິ່ງ ຢູ່ໃສ ເບິ່ງກິນຈັກບາດດູ. ຢູ່ເຮືອນອັນນ່າ ຢູ່ໜອງນະ. ເອົາໄປແມ່ ຂ້ອຍຕົ້ມ ບໍ່ມີໃຜຊີມແຫຼະ ເຮົາບໍ່ໃຫ້ໃຜຊີມນະ. ຍັງເອົາມາປະ ແລ້ວຍັງບໍ່ໃຫ້ບັກນູນກິນເດ້ຊັ້ນນະ. ເອົາໃຫ້ມັນກິນ ມັນເບິ່ງມັນຄັກ ແລ້ວກໍຢາກເຂົາເນາະ. ເຂົາບໍ່ຢາກກິນ. ອັນນີ້ເດີ ເຮົາເຈັບແອວ ເຈັບໝາກຄະລັງ ເຈັບທ້ອງຍ່ຽວ ແລ້ວກໍເປັນກະເພາະເນາະ ກະເພາະລຳໄສ້ນະ ເປັນໂລກໜອງເນີ ໄດ້ເບິດນະ. ໂອ້ ດີໆ ໄດ້ສຸດຍອດລະ ເພາະວ່າມັນເປັນແບບຄືເປັນກະເພາະນະ ດຽວນີ້ມັນແບບເຈັບຂຶ້ນສັນຫຼັງດຽວນີ້. ກິນຢາຕົວນີ້ເຊີແຫຼະ ເອົາໄປກິນເລີຍ ຕົ້ມ ເຮົາແທ້ ຍ້ອນວ່າເຮົາຕົກກົກໄມ້ນະ ເຮົາກໍໄດ້ຍ້ອນຢານີ້ແຫຼະ. ໂອ້ ແລ້ວສອງມາເຮົາເປົ່າ ສອງມາເຮົາເປົ່າ ເຮົາເປົ່າເອງນະ. ເຮົາເປົ່າເອງ ແລ້ວກໍຕົ້ມຢາຕົວນີ້ກິນຕະຫຼອດ. ດີລະ ດີລະ ດີລະ. ຍັງອັນນ່າ ເສັ້ນ ຄັນເຮົາອອກໄປປ່າ ເພິ່ນຢູ່ເຂດແນວຊອກ ຢູ່ເຂດປ່າດົງເຢີ ບັດວ່າຊິສຶກສາຢານຳ ຕໍ່ໜ້ານີ້ເຮັດຢາຂາຍ. ໂອ້ ຢູ່ບ້ານເຮົາກໍໄດ້ຂາຍຕະຫຼອດ. ໂດຍ ໂດຍ. ໂອ້ ຟ້າລົມເນາະ. ອໍ ພີ່ນ້ອງເອີຍ ອຸ້ຍ ຟ້າລົມແລ້ວເນາະ. ມີແຕ່ກົກໄມ້. ກຳລັງປ້ອມ. ເນາະ ຢ່າຟ້າວເປີດເດີ ບອກອ້າຍຊິເມືອກ່ອນ. ພໍ ຢ່າ ຄັນເບິ່ງ ຄັນຟ້າເຫຼື້ອມມາບໆແລ້ວ ບໍ່ຖ້າເປີດເທື່ອເດີ. ຄັນຟ້າເຫຼື້ອມມາບໆ ຟ້າຜ່າເດ້. ຂີ້ຢ້ານໄດ໋ ເຫັນບໍ່ ດຽວນີ້ມັນກຳລັງຟ້າດັງຟ້າຮ້ອງຫັ້ນນະ. ເດີ ເອົານັ້ນໆເດີ. ນ້ອງຊິໄປນອນກ່ອນ. ເບິ່ງ ກິນຢາເດີ ດູດີເຈັບກະເພາະ. ເອົາໄປແມ່ ເອົາທາງກະນຳຫັ້ນນະໄປ. ເອົາເດີ ກະນຳເລີຍ. ໂອ້ ຕົ້ມດັນມາເອື້ອມຈອກແລ້ວນີ້ແຫຼະ. ໄປພີ່ນ້ອງ ໄປ. ໂອ້ ເບິ່ງ ເປລມ່ວງ ມາ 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 ສີ່ໜ່ວຍ ສີ່ໜ່ວຍດາວນອກ. ບໍ່ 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 ໂອ້ ໄດ້ປາແລ້ວ. ຄລືບ ຄລືບ ເຂົ້າໄປຍັງ ບ້ານເຮົາບໍ່ມີເດ້ໝາກມ່ວງນີ້. ນີ້ແຫຼະໝາກມ່ວງມັນນະ. ຖືວ່າແນວນັ້ນແຫຼະພີ່ນ້ອງເນາະ ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບສ່ຳນີ້ກ່ອນ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເນາະພີ່ນ້ອງ. ໂອ້ ເລື່ອງບຸນຂອງເຜົ່າຕອງເຫຼືອງເນາະ. ບໍ່ ດຽວນີ້ອັນສາວລີນີ້ແອບມັກບ່າວຊົງແລ້ວພີ່ນ້ອງ. ເບິ່ງກັນເດີ. ເອີຍ ຢາ ເອີຍ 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 ສາ ສະໄດ ໂດຍ ສະບາຍດີເນາະ. ຫຍັງ ອັນ ສະບາຍບໍ່ມາແລ້ວ ບໍ່ມາແລ້ວ. ບໍ່ ນ້ອງເວົ້າວ່າຊິກັບມື້ບ້ານນະ ນ້ອງເວົ້າຄັດວ່າ ຜູ້ໃດຊິກັບມື້ບ້ານ ນ້ອງນະ? ເຂົາວ່າຢ້ານນະ. ຊິຢ້ານ ຢ້ານຫຍັງ? ຢ້ານເຮັດຫຍັງ? ກໍບໍ່ຢ້ານ ຢູ່ນຳກັນ ເຮັດວຽກຫຍັງນັ້ນກໍແຕ່ຕົວແຮງວ່າຊັ້ນນັ້ນ. ໂອ້ ອັນນີ້ເນາະ ອ້າຍ ແລ້ວເພິ່ນວ່າຢາກເມືອ. ໂອ້ ບໍ່ຢາກເມືອ ນະ ບໍ່ມີເຮືອນຢູ່ກໍ. ແມ່ນ ເພິ່ນບອກແລ້ວເດ້ ບໍ່ມີເຮືອນ. ຢ່າ ພໍ່ກໍຍັງມາຢູ່ພີ້ລະ ເພິ່ນເອົາໃບຍົກຍ້າຍມາໝົດແລ້ວເດ້. ຍົກຍ້າຍ ພໍ່ນ້ອງຫັ້ນນະ ພໍ່ເຟືອງຫັ້ນນະ ອາດຊິມາຢູ່ພີ້ກໍ ເພາະວ່າ ພໍ່ເພິ່ນກໍມາຢູ່ພີ້ ຢູ່ນຳກັນລະເດ້. ຢູ່ນຳກັນເດ້. ຢູ່ພຸ້ນບໍ່ໄດ້ເລື່ອງລະ ເບິ່ງແມ່ນ້ອງຫັ້ນນະ ໂອ້ ອັນຕະລາຍລະ. ເລາະໆ ລອງໆ ຫຍັງຕ່າງນີ້ແຫຼະ. ໂອ້ ອ້າຍບຸນຫຼອດກໍບໍ່ໄດ້ນອນເທື່ອ ໄດ້ນອນວ່າລົງມາຊ່ຽວ ເນີ ໂອ້ ມ່ວນ ລາວໄປຢູ່ປ່າ ປະເດີແງກໄປປ່າ ປີກາຍຫັ້ນ ຢູ່ຕາມທາງ ຢູ່ອັນແຕ່ຊາຍແດນຫັ້ນ ຊາຍແດນໄທ ຊາຍແດນໄທ ຊາຍແດນລາວ. ຂ້ອຍຢູ່ອັນຊາຍແດນຫັ້ນ ທະຫານຜູ້ໜຶ່ງເປັນທະຫານກໍໜຶ່ງ ຂ້ອຍຢູ່ເປັນທະຫານ. ຖາມແມ່ ແມ່ ນ້ອຍ ຈະມາສ່ຳນັ້ນແຫຼະ. ໂອ້ ຕອນ ຍັງນ້ອຍ ຕອນນັ້ນນະ. ບໍ່ແມ່ນ ບໍ່ແມ່ນ ຈື່ແລ້ວກໍເບິ່ງ ບໍ່ແມ່ນ ບໍ່ແມ່ນຖາມເຮົາ ບໍ່ແມ່ນ ຈຸອັນ ອັນອີ່ຫຼີກໍ ແມ່ນຕົວນີ້ ກະຫຼີກະນີ້ ຫຼີ ຢ່າ ຢ່ານ້ອງ ອັນນີ້ນີ້ມາເບິ່ງແລ້ວຊິເປັນລຸ້ນອ້າຍນ້ອງເດ້. ນີ້ກໍເປັນຊື່ລີ ອັນນີ້ກໍເປັນຊື່ລີ ອັນນີ້ກໍເປັນຊື່ລີ ຫຼາຍຄົນກໍ ບ່າ ຫຼາຍຄົນກໍໂດ ປ້າແທ້ ຂ້ອຍເບິ່ງ ຂ້ອຍຄິດເບິ່ງວ່າ ຫຼາຍເຕີບກໍ ຕອນນັ້ນນະ. ເພາະຕອນນັ້ນມັນຍັງຫຼາຍຄົນເດ້ເນາະ. ອັນນີ້ກໍຊື່ລີ ອັນນີ້ກໍຊື່ລີ ເດີມາໄປເຫັນເລີຍ ເພາະມັນອັນນັ້ນ ຄືວ່ານັ້ນເນາະເອີຍ ມັນຜ່ານຊ່ວງອັນເຂົາຕີເສິກແດ່ເນາະ. ຂ້ອຍຢູ່ທະຫານຫັ້ນ ເກືອບເຮົານ້ອຍ ມາລ້ຽງ ທະຫານລ້ຽງ ນ້ອງນະ. ເອົາ ຫາກວ່າເຂົາພໍ່ເຟືອງເອົາມານຳ ເອົານຳລາວສູງ ບ້ານໃໝ່ ນາສຳພັນພຸ້ນ ບໍ່ມີເຮືອນ ຢູ່ອັນຢູ່ສູງຫັ້ນ. ໂອ້ ບໍ່ມີເຮືອນຈັກໃຜໄດ້ຢູ່ເທິງຫັ້ນ ເນີ ຝ່າຍເພິ່ນຢູ່ເທິງພຸ້ນ. ບໍ່ມີໄດ້ ມີປາເລົາເບິດ. ແລ້ວນ້ອງຢູ່ນຳພໍ່ເຟືອງນີ້ກໍດົນເຕີບນີ້ ກໍຖືວ່ານ້ອງມາຢູ່ນຳລາວແຕ່ນ້ອຍເດ້ນີ້. ຂ້ອຍມາແຕ່ນ້ອຍຢູ່ລາວສູງຫັ້ນ. ເອົາ ຢູ່ນຳລາວສູງຫັ້ນ ຫຼັງຈາກລາວ ສູງຫັ້ນ ຢູ່ຄົນນ້ຳຕຽນເຂົາຮຽນຫັ້ນ. ຢູ່ຄົນນ້ຳຕຽນ. ແມ່ນ. ໂພນ້ຳຕຽນ ບ້ານ ຢູ່ໂພນ້ຳຕຽນ ບ້ານໂນນສະຫວັນຫັ້ນນະ. ແມ່ນ ບ້ານໂນນຫັ້ນນະ. ມື້ອື່ນນ້ອງຊາຍມື້ອື່ນກໍ ຮຽນໃນຄູ ເຮັດມື້ນັ້ນຕີຫົວ ຊື່ໂມງຫັ້ນ ມັນຍາວ ຂ້ອຍຊື່ວ່າ ບໍ່ຮູ້ ຕື່ນເຊົ້າມາ ຢູ່ເພິ່ນ ເບັງເນາະ ວ້າ ກໍວ່າເຈັບທ້ອງ. ເພິ່ນເອີ້ນບ້ານໂນນສະຫວັນເນາະ. ແມ່ນ ແລ້ວນ້ອງຢູ່ເຮືອນໃຜຕອນນັ້ນນະ? ເອົາກັບມາອີກ ເຂົາເອົາກັບມາ. ເອົາກັບມາອີກ ມາຢູ່ອັນເຮືອນຕົງຢີຫັ້ນ ຕົງຢີຫັ້ນ. ແລ້ວຫຼັງຈາກອັນລາວຕາຍແລ້ວ ພໍ່ເຟືອງນີ້ຈະໄປຊື້ຕໍ່ນຳລົດສູງຫັ້ນ. ເຟືອງຫັ້ນມີຂາຍ ບໍ່ແມ່ນ ອັນຕົງຢີຂາຍລາວຫັ້ນ ອັນປ່ຽນດິນ. ເອົານ້ອງນີ້ນະ. ໂອ້ ສ່ຳກັບເຄື່ອງໃຊ້ຂອງສອຍຊື່ເນາະ. ແລ້ວເອົານ້ອງນີ້ໄປປ່ຽນດິນ ປ່ຽນດິນ ດິນອັນ ດິນ ອັນຮອດບຸນມີນີ້ ບຸນມີຕາຍ. ອໍ ຮອດບຸນມີຫັ້ນ. ແລ້ວບັດນີ້ບຸນມີຕາຍແລ້ວ ພໍ່ເຟືອງນີ້ຈະໄປຊື້ເອົາ. ແມ່ນ ປ່ຽນດິນຫັ້ນ ຢູ່ນຳ ຢູ່ນຳນັ້ນແລ້ວ ແມ່ນີ້ ແມ່ບັກເຟືອງຫັ້ນບໍ່ຮັກ ບັກເຟືອງນີ້ຮັກ. ອໍ ຂ້ອຍຂາຍອັນເຮີດ ບຸນມີຫັ້ນ ມີຂາຍດິນຫັ້ນ ເອົາດິນຍັງກວ້າງ. ເອົາໄປເອົາມາ ເຂົາເອົານ້ອງແລກໄປແລກມາຊື່ເນາະ. ໄປແລກມາ ແນ່ ເອົາໄປເອົາມາແລ້ວກະດຽວນີ້ມາຢູ່ນຳອ້າຍ ແລ້ວກະເປັນຂອງຕົວເອງເອົາເດີ ຢູ່ນຳແມ່ເຮົາເນາະ. ຢູ່ນຳອ້າຍ ແລ້ວກະດິນກະນີ້ ອັນນີ້ກະຂອງເຮົາລະ ເຮືອນກະເຮືອນຂອງເຮົາລະ. ເປັນເຮືອນໃຜເຮືອນມັນລະບັດນີ້ ກະໄດ້ບໍ່ ຕ່າງພຸ້ນບໍ່ຮູ້ຢູ່ ບໍ່ມີ ຕ່າງພຸ້ນ ຕ່າງພຸ້ນມັນບໍ່ມີ ນີ້ເອື້ອຍ ບໍ່ມີເຮືອນຢູ່ ບໍ່ມີເຮືອນຢູ່. ອັນນີ້ເຮົາຢູ່ນຳເຮົາອົດເອົາເນາະນ້ອງເນາະ. ອົດເອົາ ເຮົາຢູ່ນຳກັນແຫຼະ ແນວໃດເຮົາກໍຢູ່ນຳກັນລະ. ພໍ່ເຮົາກໍມາເບິ່ງມາແຍງພີ້ເດ້ ກໍມາເຮັດວຽກຊ່ວຍ. ໝາກຕົວນີ້ແທ້ ຂ້ອຍກິນຄືອັນຢູ່ປ່າ. ໝາກມ່ວງນີ້ນະ. ຂ້ອຍກິນຢູ່ປ່າ ໝາກຕົວນີ້ແຫຼະ. ໝາກມ່ວງມັນເດ້. ແມ່ນ ຢູ່ທາງອັນນາແວ່ນມີນີ້. ແມ່ນບໍ່ ບໍ່ມີອັນ ມີອັນໝາກກຸຫັ້ນນະ. ໝາກກຸ ໝາກກຸແລ້ວກໍວາງນີ້ນະ. ຄືວາງແລ້ວກໍຊຽມ ແລ້ວເດາະ ເດາະ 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 ເດາະຊຽມວາງ ແລ້ວກໍຫັກ ເອົາລຳນັ້ນ ກໍຈັດ ແລ້ວກິ່ນກໍຈຸເມືອນ ແຕ່ຫັກ ແຕ່ເນີໆກໍມາ ພໍເຂດກີ້ກໍອາລົງ ດາເລດີ ເດດີກໍ ອາລົງລົງກີ້ກໍ ນີ້ເຮັດຂຶ້ນແລ້ວ ມັນກໍກິນເຫຼົ້ານີ້ ຢູ່ລົງໂຮມມາ ມື້ນີ້ຜູ້ງາມກໍໄດ້ວ່າ ຜູ້ງາມກໍໄດ້ ສາວຕິກນະ ເບິ່ງ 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 ປາດ ເບິ່ງ ມາຂໍເບິ່ງນຳເດ້ ປາດໂທ້ ເພິ່ນວ່າ ເພິ່ນວ່າງາມຄັກພີ່ນ້ອງເພິ່ນ. ສະໃດກໍບໍ່ ຄັນອີນູນໄປຫາລາວຊິປາດຄໍ ຄັນອັນ ລູກຢ່າເຮັດໃຫ້ແມ່ ລູກຢ່າເຮັດໃຫ້ແມ່ ບໍ່ໃຫ້ຢອກແຮງລູກ ເຈັບແນ່. ມາຢອກ ມາຢອກເຂົ້ານຳພີ້ໄປ. ແລ້ວສະໃດ ຄັນອີນູນມ້ອຍໄປຫາລາວ ຈະພາປາດຄໍ ແລ້ວຄັນສົມມຸດ ຄັນອີນູນມ້ອຍໄປແລ້ວ ມ້ອຍໄປກຸມເຈະເລີຍເດ້ ເຮັດສະໃດ? ກໍມີໄມ້ ອ້າຍອຶດບໍ່ຢາກຟາດ. ເອົ້າ ຈະຟາດຫຍັງກໍພໍ່ຕົວເອງ. ເປັນສະໃດ ມັນເປັນສະນີ້ ນີ້ ມັນເປັນສະນີ້ ມັນນ້ອຍແລ້ວສະນີ້. ນີ້ແຫຼະ ກໍລົມກັນແລ້ວ ບໍ່ຖ້າໄປໃສແລ້ວເດີນ້ອງເດີ ຢູ່ນຳອ້າຍນີ້ແຫຼະ. ໂອ້ຍ ອ້າຍກໍເປັນຫ່ວງເປັນໃຍນ້ອງ ໄປເບິ່ງຫັ້ນ ຄືເຫັນຫັ້ນແຫຼະ ມື້ເຊົ້ານີ້ກະເອົາເງິນເອົາຄຳຊື້ ເອົາໄວ້ຊື້ເຂົ້າໃຫ້ອັນແມ່ແລ້ວ ເຂົ້າກິນ ເອື້ອຍບໍ່ໄດ້ຫ່ວງ. ຮັກແພງກັນຢູ່ນຳກັນນີ້ແຫຼະ ຮັກແພງກັນຢູ່ນຳກັນ. ຫຼາຍຄົນເຮັດວຽກໃຫ້ມ່ວນ. ຄັນວ່າສົມມຸດເອົາຜູ້ນີ້ກໍໄປ ຜູ້ນີ້ກໍໄປ ບໍ່ມີໃຜເຮັດວຽກນຳກັນ ບໍ່ມ່ວນ. ເດີເອື້ອຍ ມື້ອື່ນໄປເກັບຜັກ ກັນເກັບ. ສາວຕິກຫອມກຸບໆເລີຍພີ່ນ້ອງເອີຍ. ບໍ່ມີທັນກິນ. ໜໍ່ໄມ້ ອັນນີ້ບໍ່ແມ່ນວັນຫວາ? ບໍ່ ຕິກ ຕິກ ຊິຕິກ ວັນເພື່ອນສອງຄົນກໍ ວັນນະ ຈ້າ ບໍ່ຮູ້ ວັນເປັນນ້ອງເຮົານະ. ອໍ ອັນນັ້ນເອົາເມຍແລ້ວ ເອົາຜົວຢູ່ນຳປຸ້ຍນັ້ນນະ ຢູ່ນຳປຸ້ຍ. ເອົາຜົວແລ້ວ ເຂົາມີຄອບມີຄົວແລ້ວ ມີສົມມຸດຄົວ ມີລູກມີເຕົ້າແລ້ວ ໄດ້ລູກສອງສາມຄົນບໍ ສອງຄົນ ສອງຄົນ. ບາດນັ້ນເຮົາຈະພະຍາຍາມເຂົາ ເຂົາກະມີຄອບມີຄົວແລ້ວ ກະຄືວ່າແລ້ວ ບໍ່ຢາກຫຍຸ້ງ ຄັນວ່າເຂົາມີບ່ອນຢູ່ແລ້ວຫັ້ນນະ. ຄືນ້ອງນີ້ ນ້ອງບໍ່ມີບ່ອນຢູ່ເນາະ ອາດຈຳເປັນຕ້ອງໄດ້ເອົາມານຳ ເພາະບໍ່ມີບ່ອນຢູ່ເດ້ ດູຕົນ. ໂອ້ ທົນເອົາ. ເຮັດຄ່ອຍໄປ. ເຫັນບໍ່ ອ້າຍໄດ້ຍິນ ແມ່ນຄວາມຈິງຫວາ ເຂົາເວົ້າມື້ນີ້ນະ ເຂົາວ່າໄປເຮັດວຽກນະເປັນປີ ບາງເທື່ອໄດ້ ກະວ່າໄດ້ເງິນຮອດ 20 30 ລ້ານ ເຂົາກະໃຫ້ນ້ອງໜີໄປທາງອື່ນ ບໍ່ເອົາເງິນໃຫ້ ແມ່ນແທ້ນີ້? ອັນແບບວ່ານ້ອງໄປເຮັດວຽກຈ້າງເຂົາເປັນປີ ສົມມຸດວ່າເຮືອນເນາະ ເຮັດໄຮ່ເຮັດສວນ ກໍຄັນວ່າທຽບເປັນເງິນກໍໄດ້ເປັນ 10 ເປັນ 20 ລ້ານຫັ້ນແຫຼະເນາະ ແລ້ວບັດນີ້ມໍ່ໆຊິໄດ້ເງິນແລ້ວ ເຂົາໄລ່ໃຫ້ນ້ອງໄປຢູ່ບ່ອນອື່ນ ໄປເຮັດບ່ອນອື່ນໃໝ່. ແມ່ນ. ເອີ ເນາະ ຂີ້ຖີ່ເນາະ. ໄປເຮັດ ຫາດຳເລັກດຳນ້ອຍຕິ ຫາດຳເລັກດຳນ້ອຍຕິ. ຂ້ອຍຈະເອົາເມຍ ຄິດເອົາວ່າໄປກໍຊື້ໝົດ ເບິ່ງ ທຳເງິນເອົາ ບໍ່ມີແລ້ວ ໃຊ້ໜີ້ໝົດເອົາ. ເຮົາບໍ່ຮູ້ວິທີເຮັດເດ້. ເອີ ແໜ ມາຢູ່ນີ້ ຄັນມີອັນຜູ້ຊິເອົາ ອ້າຍກໍຊິແຕ່ງໃຫ້ເດີ ນີ້ສາວລີ ອ້າຍກໍຍັງແຕ່ງ ໃຫ້ແຕ່ງໃຫ້ໝົດ 20 ປາຍກວ່າລ້ານ ໃຫ້ແຕ່ງໃຫ້. ເອີ ບໍ່ແມ່ນນ້ອຍໆເດ້ເນາະ ຕິກເນາະ ງານບັກໃຫຍ່ເນາະ ງານດອງເນາະ. ຂ້ອຍຢູ່ວຽງຫັ້ນ 2 ປາຍລ້ານ ບໍ່ເອົາ ມັນແພງ. ສຳລັບຢູ່ພີ້ກະເບິ່ງຕົວຈິງ ມື້ໜຶ່ງອາດຈະ ເດີ ອາດຈະພານ້ອງໄປຕັດຜົມ. 15 ລ້ານເອົາ. ແຕ່ວ່ານີ້ ທອນເງິນໄວ້ເອົາເນາະ ເພື່ອມີຄົນມັກຄົນຮັກກໍເອົາ. ສາວຕິກຄືກັນ ສາວລີຄືກັນເດີ ຢູ່ນຳອ້າຍເດີ ຢ່າໄປໃສເດີ. ຄັນໄປອ້າຍງ່ອມ ຮູ້ບໍ່ງ່ອມແມ່ນຫຍັງ? ເຫງົາ. ເປັນຕົນສວຍແລ້ວນອນພຸ້ນ ນອນຕື່ນມາ ອ້າວ ກໍເມົາ ເມົາ ບໍ່ເປັນຕາຢູ່ຕິ ກໍເມົາ ແລ້ວຍັງເຄື່ອງມາ ຊິເຮັດໃຫ້ໄຄໜ້ອຍໜຶ່ງ. ນອນຫຼາຍມັນເມົາເນາະ. ເອີ ນອນຫຼາຍເມົາ ໂອ້ ເຮົາກໍຕ້ອງເຮັດວຽກແດ່ ຄືວ່າແຫຼະ ເຮົານອນນຳ ສົມມຸດວ່າມື້ເວັນນີ້ເນາະ ແລງມາເຮົາກິນເຂົ້າປຸບ ເຮົານອນເນາະ ນອນຈົນຈ້ຳມື້ອື່ນ ແລ້ວບັດນີ້ກິນເຂົ້າແລ້ວເຮົາຊິໄປນອນຕໍ່ຕື່ມນະ ມັນແບບວ່າເຮົາເມື່ອຍ ໂອ້ ເຮົານອນຫຼາຍນະ. ເມື່ອຍ. ປົກກະຕິແລ້ວຄົນເຮົາຕ້ອງນອນ 8 ຊົ່ວໂມງ. 8 ຊົ່ວໂມງ ແລ້ວຕອນເວັນກະ ຄັນດີແທ້ກໍບໍ່ນອນແຫຼະ ນອນແລ້ວມັນເປັນລຶ້ງ. ມັນລຶ້ງ ແມ່ນແຫຼະ ຄັນ ເບິ່ງ ອ້າວ ລຸກມາເບິ່ງ ວີ ຄືເມົາ ຄືກິນເຫຼົ້ານັ້ນແຫຼະ ວີດຄື ເມົາແທ້ເມົາວ່າ ວີດຄືປົງ ເປັນບໍ່ ມາເຮັດວຽກລະຕິ. ເອີ ມານີ້ເພິ່ນມາ ໄປເຮັດອັນ ທາງອັນນັ້ນ ໄປດີ ນີ້ ແນວນັ້ນ ເນາະ ມັນເມົາ ຜູ້ຍິງຄືກັນ ນອນໄດ້ ມັນເມົາ. ເອີ ນີ້ເຫັນບໍ່ ວຽກກໍເຮັດວຽກນຳກັນ ນອນຫຼາຍບໍ່ດີກໍນ້ອງ ນອນຫຼາຍມັນເມົາ ກັນນອນກໍເມົາ. ອ່ະ ນັ້ນໆເດີ ອ້າຍຊິໄປນອນກ່ອນເດີ. ແລ້ວກໍ ໂອ້ ດີໃຈແລ້ວ ເບິ່ງອັນ ໂອ້ ຊິໄດ້ຊື້ອັນດອກໄຟໄວ້ໃຫ້ນ້ອງຕື່ມດອກໜຶ່ງກ່ອນເນາະ. ແຕ່ລະຄົນມີດອກໄຟແລ້ວເດ້ ຕ້ອງເຮືອນສາວຕິກກໍເອົາໄວ້ໃຫ້ດອກໜຶ່ງ ແຕ່ລະຫຼັງຕ້ອງມີດອກໜຶ່ງ ດອກໜຶ່ງເນາະ. ບັດວ່າເຮົາຂຶ້ນມາແລ້ວກ່ອນເນາະ. ອ້າວ ສາວຕິກບໍ່ຂຶ້ນມານີ້ ແລ້ວແລ້ວກໍເຮືອນ ມືດ ມືດກ່ອນເນາະ ມືດ ມັນແລ້ວແລ້ວ ແລະ ເອີ ເຮືອນຫຼັງນີ້ ມື້ອື່ນແລ້ວອ້າຍຊິຄົນຊ່ວຍໃຫ້ເດີ. ເອີ ໝົດທຸກຄົນໄດ້ຄົນຊ່ວຍກັນເນາະ. ແນ່ ມີເຮືອນໃຫຍ່ໝົດແລ້ວ ຍັງແຕ່ອ້າຍນ້ຳ ມັນບໍ່ມີເຮືອນໃຫຍ່ເທື່ອ. ເອີ ມີແຕ່ຢູ່ບໍ່ໄດ້ເທື່ອ ເຮືອນອ້າຍນ້ຳບໍ່ແລ້ວເທື່ອ. ຈັ່ງຊັ້ນແຫຼະພີ່ນ້ອງເອີຍ ຄລິບນີ້ເນາະ ບ່າວບຸນນຳຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ ພີ່ນ້ອງເອີຍເນາະ.